ການລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຄັ້ງນີ້ ໄດ້ຈັດຂຶ້ນໃນວັນທີ 18 ກັນຍາ 2025 ໂດຍມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນິລະໄຊ ໄດ້ໃຫ້ສຳພາດວ່າ ການລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຄັ້ງນີ້ ແມ່ນໄດ້ລົງມ້າງ ແລະ ຮື້ຖອນປ້າຍໂຄສະນາບໍ່ຖືກຕ້ອງຕາມລະບຽບກົດໝາຍ ຢູ່ຕາມເສັ້ນທາງຖະໜົນສີທອງ ບ້ານດົງນາໂຊກເໜືອ, ເນື່ອງຈາກໄລຍະຜ່ານມາໄດ້ມີການສຶກສາອົບຮົມກ່າວເຕືອນມາແລ້ວ, ແຕ່ຜູ້ປະກອບການຍັງຝ່າຝືນຕໍ່ລະບຽບກົດໝາຍ. ທັງນີ້ກໍເພື່ອປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນຕົວເມືອງ ແລະ ຊານເມືອງ, ທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ ແລະ ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄຂຂຶ້ນໃນມໍ່ໆນີ້. ພວກເຮົາຈະໄດ້ເຮັດວຽກ ແລະ ມີແຈ້ງການໃຫ້ທັງທຸກພາກສ່ວນ ໃຫ້ການຮ່ວມມືກ່ອນຈະລົງຈັດຕັ້ງປະຕິບັດ. ຖ້າວ່າບໍ່ໃຫ້ການຮ່ວມມື ພວກເຮົາຈະໄດ້ມີມາດຕະການລົງເຮັດວຽກດັ່ງທີ່ທຸກມື້ນີ້. ກ່ອນເຮົາລົງຈັດຕັ້ງປະຕິບັດທຸກຄັ້ງ ພວກເຮົາໄດ້ເຮັດວຽກຮ່ວມກັບອົງການປົກຄອງເມືອງ, ໝາຍຄວາມວ່າພວກເຮົາໄດ້ເຮັດວຽກປະຈຳ ເລີ່ມຈາກພື້ນຖານຄົວເຮືອນ ແລະ ພື້ນທີ່ ທ່ານເຈົ້າເມືອງ ຫຼືວ່າທ່ານອົງການປົກຄອງເມືອງ ໄດ້ເອົາໃຈໃສ່ ແລະ ລົງເຮັດວຽກຢ່າງເອົາຈິງເອົາຈັງ ຮ່ວມກັບຜູ້ປະກອບການທຸກບ່ອນ ທຸກທີ່ ທີ່ວ່າພວກເຮົາໄດ້ຈັດຕັ້ງປະຕິບັດ. ສະເພາະປ້າຍທີ່ວ່າເຮົາຕັດໄປນີ້ ແມ່ນພາຍໃນກຳນົດເວລາຕາມເອກະສານ ພວກເຮົາໄດ້ແຈ້ງຫາບັນດາຜູ້ປະກອບການ ຫຼືວ່າຜູ້ຖືກລະເມີດຫັ້ນ ໄປພົວພັນເອົາກັບພະແນກໂຍທາທິການຂົນສົ່ງ. ພວກເຮົາໄດ້ໄປເກັບມ້ຽນໄວ້ຢູ່ພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ເພື່ອໃຫ້ຜູ້ກ່ຽວມາ ເຂົາຮ້ອງວ່າ ເກັບເອົາຄືນ ຫຼືວ່າຂໍຄືນ ເພື່ອເອົາມາໝູນໃຊ້ໃນພາຍພາກໜ້າຕໍ່ໄປ ເພາະວ່າມັນມີກຳນົດເວລາ. ຖ້າວ່າເບິດກຳນົດເວລາ ພວກເຮົາກະອາດຈະໄປໝູນໃຊ້ເຂົ້າໃນວຽກງານຂອງລັດຂອງພວກເຮົາໃນອະນາຄົດຕໍ່ໄປ. ອະນາຄົດຢູ່ພະແນກໂຍທາທິການຂົນສົ່ງພວກເຮົາ ພວກເຮົາໄດ້ມີແຜນປັບລະບຽບ ປັບປຸງນິຕິກຳ ເພື່ອໂຕໃດທີ່ມັນຍັງບໍ່ທັນສອດຄ່ອງ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນຕ້ອງໄດ້ປະສານກົມກ່ຽວກັບອຳນາດຄວາມປົກຄອງທ້ອງຖິ່ນນັ້ນໆ ໂດຍສະເພາະແມ່ນເມືອງ. ພວກເຮົາຕ້ອງໄດ້ປະສານກົມກ່ຽວກັນແຕ່ລະເສັ້ນທາງ, ເສັ້ນທາງໃດຄວນຈະຈັດຕັ້ງປະຕິບັດ ເຮັດເບິດທົ່ວນະຄອນຫຼວງວຽງຈັນ ເພື່ອໃຫ້ມັນຄວາມສະອາດສວຍງາມຢູ່ໃນນະຄອນຫຼວງວຽງຈັນ ເພື່ອຄຳຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ ແລະກະວັນສຳຄັນຂອງຊາດຂອງພັກຂອງພວກເຮົາ. ໃນນາມຜູ້ຈັດຕັ້ງປະຕິບັດຕົວຈິງຫັ້ນ ຮຽກຮ້ອງໃຫ້ທັງບຸກຄົນ, ນິຕິບຸກຄົນ, ຜູ້ປະກອບການຕ່າງໆທີ່ປະກອບທຸລະກິດຢູ່ຕາມຖະໜົນຫົນທາງຂອງພວກເຮົານີ້ ຮຽກຮ້ອງໃຫ້ມີສ່ວນຮ່ວມໃນການເຮັດຖືກຕ້ອງຕາມລະບຽບນິຕິກຳພວກເຮົາໄດ້ວາງອອກ. ພວກເຮົາໄດ້ວາງນິຕິກຳ ທຸກນິຕິກຳໄດ້ແຈ້ງການ ທຸກແຈ້ງການຫາອຳນາດຄວາມປົກຄອງທ້ອງຖິ່ນ ຫຼືວ່າບຸກຄົນ ນິຕິບຸກຄົນທີ່ວ່າປະກອບສ່ວນເຂົ້າຢູ່ໃນການພັດທະນາ ສ້າງສາພັດທະນາປະເທດຊາດນະ ຮຽກຮ້ອງໃຫ້ຜູ້ປະກອບການທັງໝົດເຮັດຖືກຕາມລະບຽບຫຼັກການນິຕິກຳເຮົາວາງອອກຢ່າງເຂັ້ມງວດ. ສຳລັບປ້າຍທີ່ຮື້ຖອນອອກ ແມ່ນຈະນຳໄປເກັບຮັກສາໄວ້ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໂດຍໃຫ້ເວລາເຈົ້າຂອງໄປພົວພັນເອົາໃນກຳນົດເວລາ 15 ວັນ. ເຊິ່ງນອກຈາກເມືອງສີໂຄດຕະບອງແລ້ວ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຍັງຈະສືບຕໍ່ຈັດຕັ້ງປະຕິບັດວຽກງານດັ່ງກ່າວ ຮ່ວມກັບບັນດາເມືອງຕ່າງໆຢູ່ພາຍໃນນະຄອນຫຼວງວຽງຈັນ ເພື່ອເຮັດໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ສະອາດ, ຈົບງາມ ແລະ ໜ້າຢູ່. ແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິ້ງຂວັນ. ຈັດຂຶ້ນໃນວັນທີ 17 ກັນຍາ 2025 ໂດຍການເຂົ້າຮ່ວມຂອງ ດຣ. ວົງເທວີ ຈັນຄຳມະວົງ ອຳນວຍການໂຮງໝໍແຂວງວຽງຈັນ, ດຣ. ນາງ ລິເລຍ ດາມາຊິນ ທີ່ປຶກສາທາງການແພດໂຄງການລາວ 035, ມີບັນດາຊ່ຽວຊານ, ມີຄະນະອຳນວຍການໂຮງໝໍ, ຫົວໜ້າໜ່ວຍງານ, ຕົວແທນແພດ ແລະ ພະຍາບານໃນໂຮງໝໍເຂົ້າຮ່ວມ. ດຣ. ວົງເທວີ ຈັນຄຳມະວົງ ກ່າວວ່າ, ອົງການອະນາໄມໂລກໄດ້ເລືອກວັນທີ 17 ກັນຍາຂອງທຸກປີເປັນວັນຄວາມປອດໄພຂອງຄົນເຈັບໂລກ, ເພື່ອສ້າງການຮັບຮູ້ກ່ຽວກັບຄວາມປອດໄພຂອງຄົນເຈັບ ແລະ ເພື່ອສົ່ງເສີມມາດຕະການໃນການປັບປຸງຄຸນນະພາບການເບິ່ງແຍງສຸຂະພາບ. ສຳລັບຫົວຂໍ້ປະຈຳປີ 2025 ແມ່ນ ຄວາມປອດໄພຂອງຄົນເຈັບຕັ້ງແຕ່ເລີ່ມຕົ້ນ, ພ້ອມຄຳຂວັນ ພວກເຮົາຮ່ວມກັນຮັບປະກັນຄວາມປອດໄພແກ່ເດັກເກີດໃໝ່ ແລະ ເດັກທຸກຄົນ. ພ້ອມນີ້ກໍເພື່ອໃຫ້ບຸກຄະລາກອນ ແລະ ປະຊາຊົນເຂົ້າໃຈຫົວຂໍ້ດັ່ງກ່າວ ຜ່ານກິດຈະກຳສື່ສານ ແລະ ການສະແດງ, ຝຶກອົບຮົມ ແລະ ສ້າງຄວາມຮູ້ໃຫ້ບຸກຄະລາກອນທາງການແພດ ໃນດ້ານການປ້ອງກັນຄວາມຜິດພາດ ແລະ ສົ່ງເສີມຄຸນນະພາບການດູແລ, ສ້າງການມີສ່ວນຮ່ວມຂອງຄົນເຈັບ ແລະ ຄອບຄົວ ຜ່ານກິດຈະກຳຖາມຕອບ, ການໃຫ້ຄວາມຮູ້ ແລະ ການແບ່ງປັນປະສົບການ, ການສະແດງຄວາມມຸ່ງໝັ້ນຂອງໂຮງໝໍໃນການປົກປ້ອງຄວາມປອດໄພຄົນເຈັບ ໂດຍຜ່ານການຈັດຖານຄວາມຮູ້, ການສະແດງໂປສເຕີ ແລະ ການຮ່ວມມືຈາກພາກສ່ວນຕ່າງໆ, ສ້າງບັນດາຂໍ້ຄິດສຳຄັນເພື່ອນຳໄປປັບໃຊ້ເຂົ້າໃນການປະຕິບັດວຽກງານປະຈຳວັນ ແລະ ພັດທະນາຄຸນນະພາບການບໍລິການຂອງໂຮງໝໍ. ດຣ. ນາງ ລີເລຍ ດາມາຊິນ ກ່າວວ່າ, ເພາະເດັກນ້ອຍແມ່ນມີຄວາມສ່ຽງໃນດ້ານຕ່າງໆກວ່າຜູ້ໃຫຍ່, ໂດຍສະເພາະແມ່ນເດັກນ້ອຍຢູ່ໃນ ICU ແລະ ການບໍລິຫານຢາຂອງເດັກມີຄວາມສ່ຽງ. ປັດຈຸບັນຫຼາຍພາກສ່ວນແມ່ນມີຄວາມມຸ່ງໝັ້ນໃນການພັດທະນາລະບົບຄວາມປອດໄພຮ່ວມກັນ, ເຮັດວຽກເປັນທີມງານທີ່ເຂັ້ມແຂງ, ຄວາມຮ່ວມມືກັບຄອບຄົວ, ຄວາມປອດໄພຂອງຄົນເຈັບມັນແມ່ນຄວາມຮັບຜິດຊອບຂອງທຸກຄົນ. ພ້ອມນີ້ພະນັກງານແພດໝໍຕ້ອງໄດ້ມີການພັດທະນາ, ມີຄວາມຊື່ສັດຕໍ່ອາຊີບ ແລະ ບໍລິການຮັບໃຊ້ຄົນເຈັບດ້ວຍຄວາມຈິງໃຈ, ເພື່ອຈະໄດ້ມີຄວາມໝັ້ນໃຈວ່າຄວາມປອດໄພຂອງຄົນເຈັບໄດ້ເລີ່ມຂຶ້ນຕັ້ງແຕ່ເລີ່ມຕົ້ນ. ໃນງານຄັ້ງນີ້ຍັງໄດ້ຈັດກິດຈະກຳເປັນຕົ້ນກິດຈະກຳການລ້າງມື, ການໃຫ້ຄວາມຮູ້ກ່ຽວກັບການບໍລິຫານຢາ, ກິດຈະກຳການແຂ່ງຂັນບອດວິຊາການ, ການໃຫ້ສຸຂະສຶກສາກ່ຽວກັບການໃຫ້ວັກຊີນໃນເດັກນ້ອຍ, ວັກແຊງພື້ນຖານສຳລັບເດັກນ້ອຍລຸ່ມ 5 ປີ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. 25 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງເຄື່ອນໄຫວຢ້ຽມຢາມຖານການຜະລິດກະສິກຳຟາມລ້ຽງປາດຸກເປັນສິນຄ້າແບບໄບໂອຟອກ ລ້ຽງໃສ່ອ່າງ ທີ່ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ສົມຊາຍ ສີບຸນເຮືອງ ປະທານໃຫຍ່ຊັບຈະເລີນຟາມ ແລະ ທ່ານ ອະນຸສັກ ແກ້ວຈະເລີນ ປະທານຊັບຈະເລີນຟາມ, ພ້ອມມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຮ່ວມຕິດຕາມຄະນະ. ໂອກາດນີ້ ທ່ານ ອະນຸສັກ ແກ້ວຈະເລີນ ໄດ້ລາຍງານໃຫ້ຮູ້ກ່ຽວກັບຄວາມເປັນມາຂອງຊັບຈະເລີນຟາມ ຕັ້ງແຕ່ແນວຄວາມຄິດລິເລີ່ມ ແລະ ຂັ້ນຕອນວິທີການໃນການລ້ຽງປາດຸກໃສ່ອ່າງດ້ວຍລະບົບນ້ຳໝູນວຽນ, ພ້ອມທັງລາຍງານໃຫ້ຮູ້ກ່ຽວກັບຜະລິດຕະພັນທີ່ແປຮູບຈາກປາດຸກ ເຊິ່ງສາມາດເພີ່ມມູນຄ່າໃຫ້ກັບຜະລິດຕະພັນໄດ້ເປັນຢ່າງດີ. ໂດຍປັດຈຸບັນ ຊັບຈະເລີນຟາມກໍສາມາດຕອບສະໜອງປາດຸກອອກສູ່ທ້ອງຕະຫຼາດໄດ້ເປັນຢ່າງດີ, ໂດຍມີສະມາຊິກຢູ່ 22 ກຸ່ມໃນການຜະລິດ. ພ້ອມນີ້ ທ່ານຍັງໄດ້ສະເໜີຕໍ່ທ່ານນາຍົກລັດຖະມົນຕີ ໃນການສະໜັບສະໜູນດ້ານນະໂຍບາຍຕ່າງໆ ເຊັ່ນ ດ້ານວິຊາການ, ດ້ານງົບປະມານ ແລະ ດ້ານຕະຫຼາດ. ທັງນີ້ກໍເພື່ອເພີ່ມກຳລັງການຜະລິດໃຫ້ສູງຂຶ້ນ ເພື່ອໃຫ້ສາມາດຄ້ຳປະກັນສະບຽງອາຫານໃຫ້ພຽງພໍພາຍໃນ ແລະ ສົ່ງອອກຕ່າງປະເທດ. ການລົງເຄື່ອນໄຫວຢ້ຽມຢາມຄັ້ງນີ້, ທ່ານ ສອນໄຊ ສີພັນດອນ ກໍໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຊົມເຊີຍມາຍັງຟາມ, ເຊິ່ງຖືໄດ້ວ່າເປັນຟາມຕົວແບບໜຶ່ງໃນການລ້ຽງປາດຸກເປັນສິນຄ້າຢູ່ລາວ, ທັງສອດຄ່ອງກັບນະໂຍບາຍ ແລະ ແນວທາງມາດຕະການໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຊິ່ງໃນປັດຈຸບັນບັນຫາເຄັ່ງຮ້ອນທີ່ພວມສຸມໃສ່ເຊັ່ນ ເງິນເຟີ້, ອັດຕາແລກປ່ຽນ, ການຄຸ້ມຄອງລາຄາສິນຄ້າ ແລະ ເພື່ອແກ້ໄຂບັນຫາດັ່ງກ່າວ, ການຜະລິດກະສິກຳສະບຽງອາຫານຖືເປັນສິ່ງສຳຄັນ. ການເພີ່ມການຜະລິດສິນຄ້າໂດຍຫຼັກໆ ກໍແມ່ນການຜະລິດສະບຽງອາຫານ ເພື່ອໃຫ້ມີຄວາມໝັ້ນຄົງເຊັ່ນ ການຜະລິດເຂົ້າ, ການລ້ຽງສັດ ແລະ ສະບຽງອາຫານ. ແລະ ຂໍສະແດງຄວາມຊົມເຊີຍທີ່ຊັບຈະເລີນຟາມຕັດສິນໃຈໄດ້ສຸມທຶນຮອນຂອງຕົນເອງ ໃນການຜະລິດພັດທະນາກະສິກຳ, ຫັນເອົາການລ້ຽງປາເປັນອຸດສາຫະກຳທັນສະໄໝ ແລະ ທ່ານຍັງຊີ້ທິດໃຫ້ແກ່ການພັດທະນາການຜະລິດໃນດ້ານຕ່າງໆ ເຊັ່ນ ການລ້ຽງປາດຸກ, ການແປຮູບ, ການຫຸ້ມຫໍ່ຕ່າງໆ ແລະ ລວມໄປເຖິງແນະນຳໃຊ້ພະລັງງານແສງຕາເວັນ ຫຼື ໂຊລາເຊວ ເພື່ອຜະລິດກະແສໄຟຟ້ານຳໃຊ້ເປັນການປະຢັດຕົ້ນທຶນການຜະລິດ, ໂດຍມອບໃຫ້ທາງຂະແໜງການທີ່ກ່ຽວຂ້ອງໃນການຊີ້ນຳຕື່ມຕາມການສະເໜີຂອງທາງຊັບຈະເລີນຟາມ, ໂດຍປະສານສົມທົບກັບບັນດາວິຊາການຕ່າງໆທີ່ກ່ຽວຂ້ອງ ເພື່ອນຳເອົາຄວາມຮູ້ຄວາມສາມາດນຳມາພັດທະນາ ຫັນການຜະລິດກະສິກຳ ສາມາດຕອບສະໜອງໄດ້ທັງພາຍໃນນະຄອນຫຼວງວຽງຈັນ, ຕ່າງແຂວງ ແລະ ສາມາດສົ່ງອອກຕ່າງປະເທດ. ໂອກາດນີ້ ຊັບຈະເລີນຟາມຍັງໄດ້ມອບກະຕ່າຂອງຂວັນເປັນຜະລິດຕະພັນແປຮູບຂອງຟາມ ໃຫ້ແກ່ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະ. ນາງ ອາລິງ ອູ ເຈົ້າຂອງຮ້ານ ວັນ 99 ຊາວຈີນທີ່ມາອາໄສໃນປະເທດລາວ ໄດ້ໃຫ້ຮູ້ວ່າ ການເປີດສູນຈຳໜ່າຍເຄື່ອງອຸປະກອນຕົບແຕ່ງຮ້ານ ແລະ ເຟີນີເຈີທັນສະໄໝ ເຊິ່ງນຳເຂົ້າຈາກປະເທດຈີນ ກໍເພື່ອອຳນວຍຄວາມສະດວກໃຫ້ແກ່ລູກຄ້າ ຜູ້ທີ່ຮັກໃນການປັບແຕ່ງຮ້ານ ຫຼື ຕິດຕັ້ງໃນບ້ານ. ວັນ 99 ແມ່ນມີສິນຄ້າຫຼາກຫຼາຍປະເພດ ທີ່ມີຄຸນນະພາບສູງ ເຊັ່ນ ເຄື່ອງອຸປະກອນຕົບແຕ່ງຮ້ານ, ໂຕະ, ຕັ່ງ, ຕູ້, ເຟີນີເຈີທັນສະໄໝສຳລັບບ້ານ ຫຼື ຮ້ານ ທີ່ຕ້ອງການອັບເກຣດສິນຄ້າເຟີນີເຈີທັນສະໄໝ ທີ່ວັນ 99 ນຳເຂົ້າມາແມ່ນເປັນທີ່ນິຍົມ ເພາະມີຄຸນນະພາບໂດດເດັ່ນ, ທັນສະໄໝ ແລະ ບໍລິການດ້ວຍໃຈ. ນອກຈາກນັ້ນ, ຮ້ານຍັງມີການຮັບປະກັນຄຸນນະພາບ ແລະ ບໍລິການຫຼັງການຂາຍ. ໂດຍ ສະບາຍດີ, ຂ້ອຍຊື່ອາລິນເດີ, ມາຈາກປະເທດຈີນ, ຢູ່ເມືອງເສສວນ. ເປັນຫຍັງວ່າຂ້ອຍຈະມາເປີດຮ້ານຢູ່ປະເທດລາວເນາະ, ຍ້ອນວ່າຢູ່ລາວນີ້ກຳລັງພັດທະນາ, ຂ້ອຍຈຶ່ງຕັດສິນໃຈມາເປີດຢູ່ນີ້ແຫຼະ. ຍ້ອນວ່າຊັນຈຽງເນາະ ມັນເປັນສູນລວມທີ່ຫຼາກຫຼາຍ, ມີທັງຂາຍສົ່ງລາຍຍ່ອຍ, ເຮົາຈຶ່ງຕັດສິນໃຈມາເປີດຢູ່ນີ້ແຫຼະ. ທາງຮ້ານຈະມີສິນຄ້າຫຼາຍຢ່າງເນາະ, ມີເຄື່ອງຕົບແຕ່ງຮ້ານ ແລະ ບ້ານ, ມີແບບໂຕະກິນເຂົ້າ, ຕົບແຕ່ງໜ້າ, ຊັ້ນວາງ, ຕະກຽບ, ຖົງຢາງ, ຖົງຫິ້ວ, ຂໍ້ໜີບ, ຂໍ້ຫ້ອຍ, ມີຄົບວົງຈອນ. ເຟີນີເຈີມັນຈະມີແບບຄືໂຕະອາຫານເນາະ, ແລ້ວກະມີນ້ຳຕົກ, ໂດຍມີຫຼາຍຢ່າງຕ່າງໆເລີຍ. ທາງຮ້ານເຮົາຮັບປະກັນສິນຄ້າຄຸນນະພາບເລີຍ ແລະ ການບໍລິການຫຼັງການຂາຍເນາະ, ເຮົາຈະມີພົງສົ່ງຟຣີ. ໂດຍການຕອບລູກຄ້າດີຫຼາຍ, ສ່ວນຫຼາຍກໍມີລູກຄ້າປະຈຳມາອຸດໜູນຕະຫຼອດເລີຍ. ຮ້ານເຮົາຈະຂາຍຖືກທຸກຢ່າງ, ໜຶ່ງຈາກເຄື່ອງໜຶ່ງຊິ້ນເນາະ ກໍໄດ້ລາຄາສົ່ງ. ຊ່ວງນີ້ພໍດີທາງຮ້ານເຮົາຈະເປີດຮ້ານຄົບ 1 ປີ, ເຮົາຈະມີໂບຈັບໃຫ້ລູກຄ້າເລີຍ, ຄົບ 7 ລ້ານ ເຮົາຈະມີສ່ວນຫຼຸດໃຫ້ 5%. ໃນອີກ 1 ປີ ສູນຂອງເຮົາຈະຂະຫຍາຍອີກໜຶ່ງສາຂາ, ນຳເຂົ້າສິນຄ້າໃໝ່ໆເລີຍ. ສຸດທ້າຍ ຂໍເຊີນຊວນລູກຄ້າທຸກທ່ານມາອຸດໜູນສິນຄ້າທີ່ທັນສະໄໝ. ຮ້ານເຮົາຢູ່ຊັນຈຽງມໍ ຕຶກ B, ໜ້າຮ້ານຕັ້ງຢູ່ຊັນຈຽງມໍ ຊັ້ນທີ 3, ຊື່ຮ້ານວ່າ ວັນ 99. ຖ້າລູກຄ້າທ່ານໃດສົນໃຈເນາະ ຕິດຕໍ່ເບີຮ້ານກໍໄດ້ 28629357. ສຳລັບທ່ານໃດທີ່ກຳລັງມີແຜນຈະປັບປຸງ ຫຼື ຕົບແຕ່ງຮ້ານ ລວມເຖິງບ້ານເຮືອນ ກໍສາມາດເຂົ້າມາເລືອກຊົມເລືອກຊື້ເຄື່ອງອຸປະກອນທີ່ຕ້ອງການ ຫຼື ສາມາດສອບຖາມເພື່ອຮັບຄຳປຶກສາຈາກຜູ້ຊ່ຽວຊານກ່ອນກໍໄດ້ເຊັ່ນກັນ. ສ່ວນສະຖານທີ່ຂອງຮ້ານແມ່ນຕັ້ງຢູ່ສູນການຄ້າຊັນຈຽງ ນະຄອນຫຼວງວຽງຈັນ. ນາງ ຕອກ ຫຼຽວມະນີ ຜູ້ຈັດການຮ້ານກະຕຸກ ແອນ ຄອຟຟີ ໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ ໄດ້ເປີດໃຫ້ບໍລິການຢ່າງເປັນທາງການ ຕັ້ງແຕ່ວັນທີ 8 ສິງຫາ 2025 ນີ້, ເຊິ່ງຊື່ກະຕຸກແມ່ນຊື່ທີ່ມາຈາກພາກໃຕ້, ໝາຍເຖິງພາເຂົ້າ, ເປັນສັນຍະລັກແຫ່ງຄວາມອຸດົມສົມບູນ ແລະ ຄວາມພຽງພໍ. ດ້ວຍແນວຄວາມຄິດນີ້, ທາງຮ້ານຕ້ອງການສົ່ງຕໍ່ຄວາມຮູ້ສຶກອົບອຸ່ນ ແລະ ເຕັມໄປດ້ວຍຄວາມໝາຍມົງຄົນໃຫ້ແກ່ລູກຄ້າທຸກຄົນ. ທາງຮ້ານມີບັນຍາກາດທັນສະໄໝ, ເໝາະສຳລັບຄົນທີ່ມາຮັບປະທານອາຫານ, ຈິບກາເຟ ຫຼື ນັ່ງເຮັດວຽກຢ່າງສະບາຍ. ຈຸດເດັ່ນຂອງຮ້ານຄືມີຫ້ອງສ່ວນໂຕທີ່ຖືກອອກແບບພິເສດໄວ້ຮອງຮັບລູກຄ້າ. ນັບຕັ້ງແຕ່ເປີດຮ້ານມາ, ໄດ້ຮັບການຕອບຮັບທີ່ດີຈາກລູກຄ້າໃນພື້ນທີ່ ແລະ ນັກທ່ອງທ່ຽວທີ່ຜ່ານໄປມາ. ທຸກຄົນຕ່າງຊື່ນຊົມບັນຍາກາດໃນຮ້ານທີ່ມີສະເໜ່ ແລະ ການບໍລິການທີ່ເປັນກັນເອງ. ໃນອະນາຄົດທາງຮ້ານມີແຜນຂະຫຍາຍເມນູໃຫ້ຫຼາກຫຼາຍຂຶ້ນ, ພ້ອມທັງກິດຈະກຳພິເສດຕ່າງໆ ເພື່ອໃຫ້ເປັນສະຖານທີ່ນັ່ງພັກຜ່ອນຂອງຄອບຄົວ ແລະ ໝູ່ເພື່ອນ. ສະບາຍດີ, ກ່ອນອື່ນຂໍແນະນຳຕົວເອງ, ຂ້າພະເຈົ້າຊື່ວ່າ ນາງ ຕອກ ລຽວລະມີ ເນາະເຈົ້າ, ແລະ ມີຊື່ຫຼິ້ນຊື່ວ່າ ນານາ, ເປັນຜູ້ຈັດການຮ້ານອາຫານກະຕຸກ ແອນ ຄອບຟີ ເນາະເຈົ້າ. ແຮງບັນດານໃຈໃນການເປີດຮ້ານອາຫານກະຕຸກ ແອນ ຄອບຟີ ເນາະ, ກະຕຸກນີ້ມັນຈະມີຊື່ ມັນຈະເປັນຄຳສັບບູຮານຂອງລາວຫັ້ນ ກະຄືເປັນພາເຂົ້າ ເພາະເຈົ້າຂອງເພິ່ນຈະເປັນຄົນທາງໃຕ້ເຈົ້າ. ແມ່ນ ແລ້ວກະເພິ່ນໄດ້ໄປສຶກສາຢູ່ປະເທດຈີນ ແລ້ວເພິ່ນກະມັກຮັກໃນອາຫານຈີນ ເພິ່ນກະເລີຍມີຄວາມຄິດຢາກລິເລີ່ມເປີດຮ້ານອາຫານຈີນປະສານກັບອາຫານລາວນຳ ເພື່ອເຊື່ອມໂຍງວັດທະນະທຳຂອງຈີນ ແລ້ວກະລາວໂຕນີ້ຫັ້ນ. ທາງຮ້ານອາຫານຂອງເຮົາກະຄືເລື່ອງອາຫານ ເຮົາຈະເນັ້ນວັດຖຸດິບສົດໃໝ່ເຈົ້າ ເພາະວ່າສ່ວນຫຼາຍອາຫານຂອງພວກເຮົາ ອາຫານທະເລບໍ ຫຼືວ່າເຄື່ອງວັດຖຸດິບອີ່ຫຍັງຫັ້ນ ແມ່ນເຮົາຈະສັ່ງຕົງຈາກຈີນ ຂົນສົ່ງຜ່ານຍົນເຈົ້າ. ເຈົ້າ ອາຫານເຮົາຈະຂໍແນະນຳເປັນອາຫານກວາງຕຸ້ງ ແລ້ວກະຕົງເປເນາະ. ອາຫານກວາງຕຸ້ງນີ້ຈະມີກຸ້ງມັງກອນແດງ ຈະເປັນແບບຫົງເຖິງຊື່ໄຫເຈົ້າ ແລ້ວກະມີປາດົງຊິງປານ ແລ້ວກະມີປາຊີຟານໜຶ້ງ ຊີ້ນໝູທອດສົ້ມຫວານ ນີ້ຈະເປັນອາຫານຂອງຕົງເປເລີຍເຈົ້າ. ແລ້ວກະມີຊີ້ນໝູຜັດ ນ້ຳຊຸບໝໍ້ໄຟເສສວນເຈົ້າ ແລ້ວກະໄກ່ຕຸນເຫັດ ຈະມີຖົ່ວຍາວຕຸນ ໂຕນີ້ຫັ້ນເຮົາຈະສັ່ງຕົງຈາກຈີນ ຂົນສົ່ງຜ່ານຍົນມາເລີຍເຈົ້າ. ແລ້ວກະເກົ່າຈະມີໝາກຫວານຊີ້ນໝູໝໍ້ດິນ ໂຕນີ້ຫັ້ນ ເຊບຂອງເຮົານີ້ຈະມີຢູ່ສອງເຊບຫຼັກໃຫຍ່ໆເລີຍ ກະຄືຈະມີເຊບອາຫານຕົງເປ ແລ້ວກະມີເຊບອາຫານກວາງຕຸ້ງເຈົ້າ. ໂຕນີ້ຫັ້ນ ອາຫານເຮົາຍັງມີຫຼາຍຢ່າງທີ່ວ່າເຮົາຍັງບໍ່ທັນໄດ້ນຳສະເໜີມາ ແຕ່ກະຢາກໃຫ້ລູກຄ້າມາເບິ່ງ ມາລອງສຳຜັດລົດຊາດອາຫານຕົວຈິງ ແລ້ວກະໂຕຮ້ານກາເຟຂອງພວກເຮົາກະຈະມີໂຕເມນູແນະນຳຫຼັກໆເລີຍ ຈະເປັນຊິກເນເຈີຂອງຮ້ານເລີຍ ກະຄືສາຄູໝາກມ່ວງສົ້ມໂອເຈົ້າ ແລ້ວກະໝາກມ່ວງໝາກໜອດ ໂຕນີ້ຫັ້ນຈະເປັນຊິກເນເຈີຂອງຮ້ານເຮົາເລີຍເຈົ້າ. ອະງຸ່ນຊຸນນ້ຳ ໂຕນີ້ຫັ້ນກະແຊບແຮງ ຢາກໃຫ້ລູກຄ້າມາລອງມາສຳຜັດເບິ່ງເຈົ້າ. ສຳລັບບັນຍາກາດ ແລ້ວກະການຕົບແຕ່ງຂອງທາງຮ້ານແມ່ນ ມັນຈະອອກເປັນສະໄຕແບບລາວປະສົມກັບຈີນ. ຜົນການຕອບຮັບຈາກລູກຄ້າຖືວ່າດີ ເພາະວ່າລູກຄ້າຂອງເຮົາຈະເກືອບວ່າເຕັມທຸກມື້ເລີຍ ທັງຕອນສວຍ ແລ້ວກະຕອນຄ່ຳເຈົ້າ. ຜົນຕອບຮັບດີຫຼາຍໂຕນີ້ຫັ້ນ. ສະເພາະຄົນລາວເຮົາກະຈະມີຢູ່ປະມານ 24 ຄົນເຈົ້າ ແລ້ວກະຄົນຈີນຈະເປັນເຊບໃຫຍ່ຫັ້ນຈະມີຢູ່ສອງຄົນ ແລ້ວກະມີຜູ້ຊ່ວຍເພິ່ນເຈົ້າ. ເຈົ້າ ສຳລັບໂຕການບໍລິການຂອງພວກເຮົາເນາະ ຄືມັນຈະສະດວກສະບາຍ ກະຄືຖ້າລູກຄ້າຢາກສັ່ງແບບເປັນກາເຟ ຫຼື ອີ່ຫຍັງຫັ້ນ ກະສາມາດສັ່ງເຂົ້າມາກິນໄດ້ຢູ່ໃນຫ້ອງ VIP ເລີຍ. ເຮົາຈະມີໂຊນຄາເຟ ແລ້ວກະໂຊນ VIP ກິນເຂົ້າ ຈະເປັນຫ້ອງສ່ວນໂຕເຈົ້າ. ຖ້າວ່າລູກຄ້າກິນເຂົ້າຢູ່ໃນຫ້ອງສ່ວນຕົວນີ້ ກະສາມາດສັ່ງເຄື່ອງດື່ມມາກິນໄດ້ຢູ່ໃນຫ້ອງ ຫຼືວ່າລູກຄ້າຈະນັ່ງຢູ່ໂຊນຄາເຟ ແລ້ວກະສາມາດສັ່ງອາຫານລົງໄປກິນຢູ່ລຸ່ມໄດ້ເຈົ້າ. ສະດວກສະບາຍເຈົ້າ. ສຸດທ້າຍນີ້ກໍຂໍເຊີນຊວນລູກຄ້າໃຫ້ເຂົ້າມາລອງຊິມອາຫານ ແລະກະເຄື່ອງດື່ມຂອງທາງຮ້ານເຮົາໄດ້. ເຊິ່ງສະຖານທີ່ຕັ້ງແມ່ນຢູ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນເຈົ້າ. ຫຼືວ່າຖ້າໄປບໍ່ຮອດຈອດບໍ່ເຖິງ ກະສາມາດໂທສອບຖາມໄດ້ ຫຼືວ່າສາມາດຈອງຫ້ອງໄດ້ທີ່ເບີ 59196564 ເຈົ້າ. ຂໍຂອບໃຈ. ກະຕຸກ ແອນ ຄອບຟີ ບໍ່ພຽງແຕ່ເປັນທຸລະກິດສ້າງລາຍໄດ້ໃຫ້ແກ່ຄອບຄົວ, ແຕ່ຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໄດ້ເຖິງ 20 ກວ່າຄົນ. ໂອກາດນີ້ ນາງ ຕອກ ລຽວມະນີ ຍັງໄດ້ຝາກເຊີນຊວນທຸກທ່ານທີ່ຍັງບໍ່ທັນໄດ້ເຂົ້າມາລອງຊິມ ກໍສາມາດມາສຳຜັດບັນຍາກາດທີ່ອົບອຸ່ນ ແລະ ລົດຊາດອາຫານພິເສດທີ່ຮ້ານກະຕຸກ ແອນ ຄອບຟີ ຕັ້ງຢູ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເພື່ອເປັນການປະກອບສ່ວນຈາກປະເທດ ສ ເກົາຫຼີ, ສປ ຈີນ ແລະ ປະເທດຍີ່ປຸ່ນ ຊ່ວຍເຫຼືອຜູ້ປະສົບໄພພິບັດຢູ່ ສປປ ລາວ ໄດ້ຈັດພິທີມອບຮັບເຂົ້າສານຈຳນວນ 1,050 ໂຕນ ຈາກຄັງແຮເຂົ້າສຸກເສີນອາຊຽນບວກ 3 ປະຈຳປີ 2024 ແຜນປະຕິບັດປີ 2025 ຂຶ້ນທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຕາງໜ້າສະຖານທູດ ສ ເກົາຫຼີ ປະຈຳລາວ, ສະຖານທູດຍີ່ປຸ່ນປະຈຳລາວ ແລະ ຜູ້ຕາງໜ້າສະຖານທູດ ສປ ຈີນ ປະຈຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໂພໄຊ ໄຊຍະສອນ ກ່າວວ່າ ໃນໄລຍະເດືອນກໍລະກົດ ຫາເດືອນສິງຫາ 2025 ສປປ ລາວ ກໍເປັນປະເທດໜຶ່ງທີ່ໄດ້ຮັບຜົນກະທົບຈາກພາຍຸໄຕ້ຝຸ່ນວຸດທິບ ແລະ ວິພາ, ເຊິ່ງເຮັດໃຫ້ບັນດາແຂວງພາກເໜືອ, ພາກກາງ ແລະ ພາກໃຕ້ຂອງລາວ ໄດ້ຮັບຜົນກະທົບໜັກທາງດ້ານພື້ນຖານໂຄງລ່າງຄົມມະນາຄົມ, ເນື້ອທີ່ທຳການຜະລິດ, ໂຮງຮຽນ, ເຮືອນຊານ, ຊັບສິນ ແລະ ຊີວິດການເປັນຢູ່ຂອງປະຊາຊົນ, ອີງຕາມການປະເມີນຂອງຄະນະກຳມະການຄຸ້ມຄອງໄພພິບັດ ຮ່ວມກັບເຄືອຂ່າຍອົງການຊ່ວຍເຫຼືອດ້ານມະນຸດ IASC ຄາດຄະເນຄວາມຕ້ອງການຟື້ນຟູສຸກເສີນ ແລະ ໄລຍະຍາວປະມານ 1,012 ກວ່າຕື້ກີບ. ສຳລັບການຕອບໂຕ້ສຸກເສີນ, ລັດຖະບານລາວໄດ້ຮັບການສະໜັບສະໜູນການຊ່ວຍເຫຼືອຈາກພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ເວົ້າລວມເວົ້າສະເພາະ ດ້ານເຂົ້າສານໄດ້ຮັບການອະນຸມັດຈາກໂຄງການຄັງແຮເຂົ້າສຸກເສີນອາຊຽນບວກ 3 ຈຳນວນ 1,050 ໂຕນ, ໂດຍໄດ້ເລີ່ມຈັດສົ່ງໄປຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຢູ່ 12 ແຂວງຄື ຜົ້ງສາລີ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ຫົວພັນ, ວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ສຳລັບການຟື້ນຟູ, ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ຈະໄດ້ສືບຕໍ່ສະເໜີຂໍນຳໃຊ້ເຂົ້າທີ່ຍັງເຫຼືອ 2,750 ໂຕນ, ຊຶ່ງເຂົ້າຊ່ວຍເຫຼືອທັງໝົດນີ້ ຈະສາມາດຕອບສະໜອງໃຫ້ຜູ້ປະສົບໄພພິບັດ ແລະ ຜູ້ດ້ອຍໂອກາດທີ່ທຸກຍາກປະມານ 300,000 ກວ່າຄົນ. ດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ໂດຍການເປັນປະທານຮ່ວມຂອງປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດ ສ ເກົາຫຼີ ປະຈຳລາວ, ທ່ານ ສີວິໄລ ແສງຈະເລີນ ຮອງເຈົ້າແຂວງຊຽງຂວາງ, ມີຫົວໜ້າອົງການຮ່ວມມືສາກົນ ສ ເກົາຫຼີ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ໄຊນະຄອນ ອິນທະວົງ ກ່າວວ່າ ໂຄງການນີ້ເປັນໂຄງການໜຶ່ງທີ່ນອນຢູ່ໃນກອບການຮ່ວມມືລະຫວ່າງຂອງລັດຖະບານລາວ ແລະ ລັດຖະບານ ສ ເກົາຫຼີ ເພື່ອການພັດທະນາເສດຖະກິດສັງຄົມຂອງ ສປປ ລາວ, ມີງົບປະມານ 12.5 ລ້ານໂດລາສະຫະລັດ, ມີໄລຍະການຈັດຕັ້ງປະຕິບັດ 5 ປີ, ເລີ່ມແຕ່ປີ 2021 ຫາ 2025. ກວມເອົາ 14 ບ້ານຂອງສາມແຂວງເປົ້າໝາຍຄື ແຂວງຊຽງຂວາງ, ວຽງຈັນ ແລະ ແຂວງບໍລິຄຳໄຊ. ຜ່ານການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາເຫັນວ່າ ສອດຄ່ອງກັບແຜນການພັດທະນາເສດຖະກິດສັງຄົມແຫ່ງຊາດ, ເຊັ່ນດຽວກັນກັບແຜນການຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນແຜນງານຜະລິດເປັນສິນຄ້າ ແລະ ແຜນງານພັດທະນາຊົນນະບົດ ແກ້ໄຂຄວາມທຸກຍາກ. ໂຄງການດັ່ງກ່າວແມ່ນໄດ້ສະໜັບສະໜູນກະຊວງກະສິກຳ ແລະ ສິ່ງແວດລ້ອມ ໃນການສ້າງແຜນດຳເນີນງານການຍູ້ມູນການຜະລິດເປັນສິນຄ້າ, ໂດຍສະເພາະແມ່ນເຂົ້າ, ພືດຜັກ ແລະ ງົວ, ໄດ້ປັບປຸງສະພາບແວດລ້ອມການດຳລົງຊີວິດຂອງປະຊາຊົນພາຍໃນບ້ານ, ເຮັດໃຫ້ຊີວິດການເປັນຢູ່ຂອງບ້ານເປົ້າໝາຍໂຄງການດີຂຶ້ນກວ່າເກົ່າ, ມີລາຍຮັບທີ່ເພີ່ມຂຶ້ນ, ມີຕະຫຼາດຮອງຮັບໃນການຂາຍຜະລິດຕະພັນກະສິກຳຂອງຊາວກະສິກອນ. ໃນທີ່ປະຊຸມຍັງໄດ້ຮັບຟັງການລາຍງານຜົນສຳເລັດຂອງໂຄງການໂດຍລວມ, ການຈັດຕັ້ງປະຕິບັດໂຄງການຂັ້ນແຂວງ ແລະ ບ້ານ, ໂດຍທ່ານນາງ ຂັນແກ້ວ ແກ້ວໄມພິດ ຫົວໜ້າໂຄງການຮ່ວມມືຝ່າຍລາວ. ຜົນສຳເລັດຂອງສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ລວມທັງບົດບາດໜ້າທີ່ຂອງສູນແຂວງ, ໂດຍທ່ານ ລຽນຄຳ ບຸນມະນີວັນ ຫົວໜ້າສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ. ໂອກາດດັ່ງກ່າວນີ້, ໃນພິທີຍັງໄດ້ມີການມອບຮັບສູນໃຫ້ແກ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ທີ່ຢູ່ໃນເປົ້າໝາຍໂຄງການຕື່ມອີກ. ພິທີຈັດຂຶ້ນໃນລະຫວ່າງວັນທີ 15 ຫາ 17 ກັນຍາ ທີ່ຫ້ອງປະຊຸມບ້ານວຽງສາ ເມືອງໄຊ ໂດຍການເປັນປະທານຂອງທ່ານ ພິມມະເສນ ຄູນສິລິວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ, ທ່ານ ແສງແກ້ວ ໄຊຍະວົງ ຮອງຫົວໜ້າສູນກະສິກຳສະອາດ ກົມປູກຝັງ, ມີຂະແໜງປູກຝັງ, ຄູຝຶກຈາກສູນມາດຕະຖານກະສິກຳສະອາດ, ວິຊາການ ແລະ ຜູ້ປະສານງານໂຄງການເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນກຸ່ມຜະລິດພືດຜັກບ້ານວຽງສາ ເມືອງໄຊ ໃຫ້ປະຕິບັດຕາມມາດຕະຖານກະສິກຳທີ່ດີ ແລະ ລະບົບຄວບຄຸມພາຍໃນ, ເຂົ້າໃຈຢ່າງເລິກເຊິ່ງກ່ຽວກັບຂັ້ນຕອນການຈັດຕັ້ງປະຕິບັດການຜະລິດກະສິກຳທີ່ດີ ເພື່ອປະກອບເອກະສານຂໍການຢັ້ງຢືນກະສິກຳທີ່ດີລາວ ໃຫ້ແກ່ກຸ່ມຜະລິດພືດຜັກ. ຊຸດຝຶກອົບຮົມໄດ້ແບ່ງອອກເປັນສອງພາກຄື ພາກທິດສະດີ ແລະ ພາກປະຕິບັດຕົວຈິງ, ໃຊ້ເວລາໃນການຝຶກ 3 ວັນ, ມີຊາວກະສິກອນກຸ່ມຜະລິດພືດຜັກບ້ານວຽງສາເຂົ້າຝຶກ 44 ຄົນ, ຍິງ 16 ຄົນ. ໃນນີ້ ພາກທິດສະດີມີ ມາດຕະຖານກະສິກຳທີ່ດີ, ເຕັກນິກການເຮັດຝຸ່ນບົ່ມໂບກາຊິ, ເຕັກນິກການເຮັດສະໝຸນໄພ, ເຕັກນິກການເຮັດນ້ຳໜັກ, ລະບົບເອກະສານສຳລັບການຄວບຄຸມພາຍໃນ, ເງື່ອນໄຂຂໍການຢັ້ງຢືນ ແລະ ພາກປະຕິບັດຕົວຈິງມີ ສາທິດການເຮັດຝຸ່ນບົ່ມໂບກາຊິ, ການເຮັດສະໝຸນໄພ ແລະ ການເຮັດນ້ຳໜັກ. ຜ່ານການຝຶກເຫັນວ່າ ຊາວກະສິກອນມີຄວາມຮັບຮູ້ ແລະ ເຂົ້າໃຈ, ສາມາດລົງມືປະຕິບັດເອງໃນກຸ່ມ ຫຼື ໃນຄອບຄົວໄດ້ດີ. ພ້ອມນີ້, ພິທີໄດ້ມີການມອບໃບຢັ້ງຢືນການຝຶກອົບຮົມໃຫ້ແກ່ສຳມະນາກອນ. ຊຸດຝຶກອົບຮົມໄດ້ຮັບການສະໜັບສະໜູນຈາກໂຄງການສະໜອງທຶນຫຼຸດຜ່ອນ ແລະ ການຄຸ້ມຄອງສານເຄມີກະສິກຳໃນ ສປປ ລາວ. ໂອກາດນີ້, ທ່ານ ພິມມະເສນ ຄູນສີລິວົງ ໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຊົມເຊີຍຕໍ່ຊາວກະສິກອນທີ່ເຂົ້າຮ່ວມຍາດເອົາຄວາມຮູ້ບົດຮຽນ, ເຊິ່ງຄວາມຮູ້ດັ່ງກ່າວຈະກາຍເປັນເຄື່ອງມືທຳມາຫາກິນລ້ຽງຊີບ, ເຮັດໃຫ້ຊີວິດການເປັນຢູ່ດີຂຶ້ນ ແລະ ຈົ່ງນຳເອົາບົດຮຽນໄປໝູນໃຊ້ໃຫ້ເກີດປະໂຫຍດ. ຂອງຄະນະພັກນະຄອນຫຼວງ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກໍປະຕິບັດຕາມກົດໝາຍວ່າດ້ວຍປ້າຍສະບັບເລກທີ 50 ທັບ ສພຊ ລົງວັນທີ 21 ເດືອນ 6 2018 ເມືອງສີໂຄດຕະບອງຂອງພວກເຮົາກໍໄດ້ນຳເອົາບັນດາເອກະສານດັ່ງກ່າວຫັ້ນມາເຜີຍແຜ່ໃຫ້ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນທີ່ອາໄສຢູ່ເມືອງສີໂຄດ ໂດຍທາງກົງ ແລະ ທາງອ້ອມ. ທາງກົງກໍແມ່ນການເຕົ້າໂຮມຢູ່ໃນສະໂມສອນປົກຄອງເມືອງ ແລະ ກະຢູ່ບັນດາອົງການປົກຄອງບ້ານ ເພື່ອເຜີຍແຜ່ເຊື່ອມຊຶມບັນດາເອກະສານດັ່ງກ່າວ. ທາງອ້ອມກໍແມ່ນໄດ້ໃຊ້ທາງໂທລະໂຄ່ງຢູ່ໃນບັນດາບ້ານ ເພື່ອເຜີຍແຜ່ບັນດາເອກະສານດັ່ງກ່າວ ເພື່ອເປັນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລ້ວກໍປະດັບປະດາອະນາໄມຕາມຖະໜົນຫົນທາງ, ບັນດາທາງສາຍຫຼັກຂອງເມືອງສີໂຄດ. ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຫັ້ນ ເຮົາກໍໄດ້ເຕົ້າໂຮມຄະນະກຳມະການມາເຜີຍແຜ່ບັນດາລະບຽບກົດໝາຍຕ່າງໆ ກ່ຽວກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຫັ້ນ ໃຫ້ບັນດາຄະນະຮັບຜິດຊອບຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຫັ້ນໃຫ້ເຂົ້າໃຈ ແລ້ວກໍລົງໄປເຮັດຕົວຈິງກັບຜູ້ທີ່ບໍ່ປະຕິບັດຕາມກົດໝາຍ ເປັນຕົ້ນແມ່ນຂາຍເຄື່ອງຊະຊາຍ, ຂາຍເຄື່ອງຢູ່ແຄມທາງ, ຂາຍເຄື່ອງໃສ່ຟຸດບາດ, ຂາຍເຄື່ອງໃສ່ບ່ອນທີ່ຫ້າມຂາຍ. ບ່ອນທີ່ເຮົາທີ່ສາມາດຈັດສັນໄດ້ເປັນຕົ້ນກໍແມ່ນທາງກ້ອງຂອງໂຮງແຮມຄາວພລາຊາ ທີ່ຂາຍໝາກໄມ້ເນາະ ກະເປັນບ່ອນທີ່ຫຍຸ້ງຍາກທີ່ສຸດ, ແຕ່ມາຮອດປັດຈຸບັນເຮົາກໍສາມາດຈັດສັນໄດ້ ຖືວ່າມີຄວາມສະອາດ, ມີຄວາມຈົບງາມ. ບໍລິເວນທາງເຕ 2 ໂດຍສະເພາະແມ່ນທາງໜ້າທາງເຂົ້າຊັງກ້ຽງ ພວກເຮົາກໍໄດ້ໄປຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນຂາຍອາຫານໃສ່ນຳຟຸດບາດ, ໃສ່ເຂດສະຫງວນທາງ. ໃນເມື່ອເຮົາຈັດສັນແນວນັ້ນແລ້ວ ກໍຖືວ່າເຫັນວ່າເສັ້ນທາງດັ່ງກ່າວຫັ້ນ ກໍຖືວ່າໂລ່ງລ່ຽນຂຶ້ນ, ມີຄວາມສະອາດຈົບງາມຂຶ້ນ. ນອກຈາກການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ທາງເຕ 2 ຢູ່ໜ້າສັງກຽງຫັ້ນ ແລ້ວກໍເຮົາກໍຍັງໄດ້ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ໂດຍສະເພາະ ທາງຖະໜົນສຸພານຸວົງ, ຖະໜົນຫຼວງພະບາງ, ຖະໜົນ 13 ເໜືອ ແຕ່ສີໄຄຮອດຕະຫຼາດລາວໂອຊີ ແລ້ວກໍທາງແຕ່ສາມແຍກໜອງແຕ່ງຂຶ້ນໄປຫາບ້ານຈັນສະຫວ່າງ ກໍຖືວ່າມີຄວາມສະອາດຈົບງາມຂຶ້ນ. ສະຫາຍ ອິນປອງ ທຸມມາ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ນອກຈາກນີ້ຍັງໄດ້ເອົາໃຈໃສ່ເປັນສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍໄດ້ແຕ່ງຕັ້ງຄວາມຮັບຜິດຊອບໃຫ້ແຕ່ລະໜ່ວຍງານຈົນຮອດຂັ້ນຮາກຖານບ້ານ, ມີການປະຈຳການເວນຍາມຕະຫຼອດ24 ຊົ່ວໂມງ, ພ້ອມທັງປຸກລະດົມປະຊາຊົນມີສ່ວນຮ່ວມຕິດຕາມລາຍງານ ເພື່ອແກ້ໄຂໃຫ້ທ່ວງທັນ ແລະ ຮັບປະກັນບໍ່ໃຫ້ມີບັນຫາປາກົດການຫຍໍ້ທໍ້ເກີດຂຶ້ນ. ນອກຈາກນັ້ນ, ພວກເຮົາກໍຍັງໄດ້ເອົາໃຈໃສ່ໃນການອະນາໄມບັນດາທາງສາຍຫຼັກ ແລະ ກະບັນດາທາງທີ່ຍັງບໍ່ທັນມີເຮືອນຄົນຢູ່ ເປັນຕົ້ນແມ່ນຖະໜົນ ໜອງບົວທອງ, ໜອງບຶກ. ຢູ່ຖະໜົນດັ່ງກ່າວ, ພວກເຮົາກໍໄດ້ຈັດສັນແບ່ງໃຫ້ແຕ່ລະຫ້ອງການ ກັບແບ່ງໃຫ້ແຕ່ລະບ້ານເປັນຜູ້ອະນາໄມ ປົກປັກຮັກສາ. ຜ່ານມາກໍຖືວ່າໄດ້ເຮັດເປັນປະຈຳ, ແຕ່ວ່າກໍຍັງບໍ່ທັນມີຄວາມຈົບງາມເທົ່າທີ່ຄວນ. ຖືວ່າໃນວັນເສົາໃກ້ຈະຮອດນີ້, ພວກເຮົາກໍໄດ້ ຊີ້ນຳທາງຫ້ອງວ່າການ ສົມທົບກັບຫ້ອງການ ຄບຕ ເມືອງ ແລ້ວກະພາກສ່ວນທີ່ກ່ຽວຂ້ອງອອກແຮງງານ ເພື່ອອະນາໄມໃຫ້ມັນຈົບງາມ ແລ້ວກະຕັດຫຍ້າຖາງຫຍ້າ. ນອກຈາກນັ້ນ, ເສັ້ນທາງອື່ນໆ ພວກເຮົາກໍໄດ້ມອບໃຫ້ບັນດາບ້ານທີ່ຢູ່ຕາມລຽບຕາມເສັ້ນທາງດັ່ງກ່າວຫັ້ນ ເພື່ອເຮັດແນວໃດໃຫ້ມັນສະອາດຈົບງາມ. ນອກຈາກວຽກອະນາໄມແລ້ວ, ພວກເຮົາກໍສຸມໃສ່ໃນການປະດັບປະດາຕາມເສັ້ນທາງ, ໂດຍສະເພາະພວກເຮົາໄດ້ຮັບມອບໝາຍຈາກນະຄອນຫຼວງ ກໍຄືເສັ້ນທາງ ສຸພານຸວົງ, ແຕ່ກະຊວງແຜນການ, ແຕ່ ປາຍໂຮຈິມິນ ຈົນຮອດ ຊາຍແດນເມືອງນາຊາຍທອງ, ກໍຖືວ່າພວກເຮົາກໍໄດ້ເຮັດສຳເລັດໃນການປະດັບປະດາຄູກາງ. ນອກຈາກນັ້ນ ຢູ່ຕາມເຮືອນພໍ່ແມ່ປະຊາຊົນທີ່ລຽບຕາມແຄມທາງ, ພວກເຮົາກໍໄດ້ປຸກລະດົມພໍ່ແມ່ປະຊາຊົນປະດັບປະດາທຸງຊາດ, ທຸງພັກ, ທຸງທິວ ເພື່ອໃຫ້ມີຄວາມຈົບງາມໃນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8ຂອງອົງຄະນະພັກນະຄອນຫຼວງ. ນອກຈາກນີ້ ທາງນະຄອນຫຼວງກໍຍັງໄດ້ມອບໃຫ້ພວກເຮົາຮັບຜິດຊອບ ຄືທາງໄຟແດງ ຊິຂຶ້ນທາງດ່ວນເນາະ ຈົນຮອດຊາຍແດນເມືອງໄຊທານີ ຢູ່ບ້ານໜອງພະຍາ, ພວກເຮົາກໍໄດ້ປະດັບປະດາສຳເລັດ. ສະຫາຍປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ຍັງໄດ້ກ່າວຮຽກຮ້ອງໃຫ້ທຸກພາກສ່ວນໃນທົ່ວເມືອງ ຮ່ວມໃຈກັນສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີບັນຍາກາດທີ່ຟົດຟື້ນ, ມີຜົນສຳເລັດບັນລຸຄາດໝາຍທີ່ວາງໄວ້ ແລະ ເຮັດໃຫ້ເມືອງສີໂຄດຕະບອງມີຄວາມສະຫງົບປອດໄພ, ເປັນລະບຽບຮຽບຮ້ອຍ, ໜ້າຢູ່, ໜ້າທ່ຽວ, ປະກອບສ່ວນໃຫ້ເສດຖະກິດສັງຄົມຂະຫຍາຍຕົວເຕີບໃຫຍ່, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ. ກຳມະຖານສູນກາງ ແລະ ອະດີດເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ຄົບຮອບ12 ປີແຫ່ງການຈາກໄປ ແລະ ຝາກຝັງຄຸນງາມຄວາມດີໄວ້ ແລະ ຜົນງານທີ່ນຳພາສິດສານຸສິດ ແລະ ຍາດໂຍມສ້າງສາພັດທະນາ, ເຜີຍແຜ່ຫຼັກທຳຄຳສອນຂອງພຸດທະສາສະໜາຕະຫຼອດໄລຍະຜ່ານມາ. ສະນັ້ນ, ທາງສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ຈຶ່ງຈະໄດ້ຈັດງານບຸນທັກຂີນານຸປະທານອຸທິດກຸສົນ ຫາພະອາຈານໃຫຍ່ ສາລີ ກັນຕະສີໂລ ຄົບຮອບ12 ປີ, ເຊິ່ງພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ໄດ້ໃຫ້ສຳພາດວ່າ, ງານບຸນດັ່ງກ່າວແມ່ນຈະຈັດຂຶ້ນໃນລະຫວ່າງວັນທີ 21 ຫາ 28 ກັນຍາ 2025 ໂດຍຈະມີການບວດພະ80 ອົງ ທີ່ໄດ້ເປີດໂອກາດໃຫ້ອອກຕົນຍາດໂຍມຊາວພຸດທະສາສະນິກະຊົນ ໂດຍສະເພາະແມ່ນຍາດໂຍມທີ່ເປັນເພດຊາຍອາຍຸ 20 ປີຂຶ້ນໄປ. ປັດຈຸບັນແມ່ນຍັງເປີດຮັບສະໝັກໃຫ້ຄົບຕາມຈຳນວນ ຈົນຮອດມື້ອຸປະສົມບົດວັນທີ 21 ກັນຍາ. ປະຕິບັດວິປັດສະນາກຳມະຖານ ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈະມາໃນນາມເຈົ້າທີ່ການວັດ ແລະ ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ໄດ້ຈັດງານບຸນທັກຂິນານຸປະທານ ອຸທິດກຸສົນ 12 ປີ ການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ ໃນລະຫວ່າງວັນທີ 21 ຫາ 28 ກັນຍາ 2025. ຈຸດປະສົງຂອງການຈັດງານນີ້ແມ່ນເພື່ອ ເອີ້ນວ່າ ສະແດງຄວາມກະຕັນຍູກະຕະເວທີຕໍ່ພະອາຈານໃຫຍ່, ສອງ ແລະ ເປັນການເຕົ້າໂຮມຄວາມສາມັກຄີຂອງສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລ ແລະ ສາມ ເປັນການ ເອີ້ນວ່າ ສົ່ງເສີມການເຜີຍແຜ່ພະພຸດທະສາສະໜາ. ເພາະວ່າບຸນດັ່ງກ່າວນີ້ມີຄວາມສຳຄັນກ່ຽວຂ້ອງກັບພະອາຈານໃຫຍ່ ສາລີ ກັນຕະສີໂລ ເນື່ອງຈາກວ່າເພິ່ນເປັນອົງບິດາຈານທາງດ້ານ ເອີ້ນວ່າ ການເຜີຍແຜ່ພຸດທະສາສະໜາ, ເປັນບິດາຈານທາງດ້ານການປະຕິບັດກຳມະຖານທົ່ວປະເທດໃນເມື່ອກ່ອນ. ເພາະສະນັ້ນ ສິດສານຸສິດຈຶ່ງສະແດງເຖິງຄວາມກະຕັນຍູ ແລະ ກະເປັນການສະແດງພະລັງທີ່ເຄົາລົບຕໍ່ພະອາຈານໃຫຍ່, ຈຶ່ງໄດ້ຈັດງານຂຶ້ນມາ. ປີນີ້ກໍເປັນປີທີ 12 ໃນການຈັດງານບຸນອຸທິດກຸສົນໃຫ້ເພິ່ນ. ບຸນດັ່ງກ່າວກໍມີຫຼາຍກິດຈະກຳ ເປັນຕົ້ນວ່າ ສູດພະໄຕປິດົກ, ສອງ ລະແມ່ນອຸປະສົມບົດ ຈຳນວນຢູ່ 80 ອົງ, ສາມ ລະແມ່ນຖວາຍຜ້າປ່າສາມັກຄີ ເພື່ອ ເອີ້ນວ່າ ລະດົມທຶນໃນການສ້າງຖະໜົນ 80 ປີ ສາລີ ກັນຕະສີໂລ ແລະ ສີ່ ກິດຈະກຳຫຼໍ່ພະພຸດທະຮູບ ເພື່ອເປັນການອະນຸລັກຮັກສາສິລະປະວັດທະນະທຳລາວ. ເພາະສະນັ້ນ ກິດຈະກຳດັ່ງກ່າວນີ້ຈຶ່ງໄດ້ ເອີ້ນວ່າ ຕຽມພ້ອມທຸກກຳລັງສັດທາ ແລະ ກໍຕຽມພ້ອມສິດສານຸສິດທັງຫຼາຍ ກໍໄດ້ພາກັນເອົາໃຈໃສ່ໃນການກຽມບຸນດັ່ງກ່າວ, ເຊິ່ງມາຮອດມື້ນີ້ກໍຖືວ່າໄດ້ກຽມຄວາມພ້ອມຢູ່ 85% ແລ້ວ, ຍັງເຫຼືອແຕ່ອັນກິດຈະກຳປະດັບປະດາຕົບແຕ່ງສະຖານທີ່ໃຫ້ຮຽບຮ້ອຍ. ແລ້ວກໍມື້ອື່ນກໍຈະເປັນວັນທີ 20 ກັນຍາ ເປັນພິທີແທຜົມຜູ້ທີ່ຈະອຸປະສົມບົດ ຫຼື ບວດພະ, ເຊິ່ງປັດຈຸບັນນີ້ຜູ້ທີ່ມາສະໝັກບວດພະກໍໄດ້ຈຳນວນ 50 ປາຍກວ່າອົງ, ເປົ້າໝາຍເຮົາແມ່ນ 80 ອົງ. ແຕ່ເຖິງຢ່າງໃດກໍຕາມ, ການບວດດັ່ງກ່າວນີ້ ບັນດາບາງທ່ານກໍມີສັດທາໃນການມາບວດ, ບາງທ່ານບໍ່ມີສັດທາ, ແຕ່ທາງວັດເຮົາກໍກຽມພ້ອມສັດທາໃນການຈັດບວດໃຫ້ບັນດາທ່ານ. ເພາະສະນັ້ນ ທ່ານໃດມີສັດທາມາບວດກໍມາໄດ້. ທາງວັດເຮົາກໍກຽມພ້ອມໃນການ ເອີ້ນວ່າ ອຸປະຖຳຜູ້ທີ່ຈະມາບວດໃຫ້, ຖືວ່າພ້ອມທຸກຢ່າງໃນການຈັດກິດຈະກຳດັ່ງກ່າວ. ໂດຍຕະຫຼອດໄລຍະການຈັດງານບຸນແຕ່ວັນທີ 21 ຫາ 28 ກັນຍານີ້ ແມ່ນຈະມີຫຼາຍກິດຈະກຳທີ່ເປັນການເຕົ້າໂຮມຊາວພຸດໄດ້ມາຮ່ວມທຳບຸນ ເຊັ່ນວ່າ ໃນວັນທີ 21 ກັນຍາ ຈະເປັນມື້ອຸປະສົມບົດພະ 80 ອົງ ຕັ້ງແຕ່ເວລາ 8 ໂມງເປັນຕົ້ນໄປ. ວັນທີ 23 ຫາ 26 ກັນຍາ ແມ່ນຈະມີການຕັ້ງກອງຜ້າປ່າສາມັກຄີທີ່ຕະຫຼາດເຊົ້າມໍ ແລະ ນຳມາຖວາຍທີ່ວັດປ່ານາຄູນ ໃນວັນທີ 27 ກັນຍາ ເວລາ 10 ໂມງ. ຕໍ່ຈາກນັ້ນເວລາ 15 ໂມງ ແມ່ນຈະໄດ້ມີພິທີຫຼໍ່ພະພຸດທະຮູບຈຳນວນຫ້າອົງ ແລະ ໃນມື້ສຸດທ້າຍວັນທີ 28 ກັນຍາ ແມ່ນຈະໄດ້ມີພິທີຖວາຍສັງຄະທານ, ພິທີຕັກບາດພະສົງ 80 ອົງ ແລະ ຍົກຍອດຊໍຟ້າໃສ່ປະຕູໂຂງຂອງວັດທີ່ພວມກໍ່ສ້າງໃນປັດຈຸບັນ, ໂດຍຈະເລີ່ມຕັ້ງແຕ່ເວລາ 8 ໂມງເປັນຕົ້ນໄປ. ທ່ານ ບຸນຫຼາຍ ບຸດທິ ເຈົ້າແຂວງເຊກອງ ໃຫ້ນັກຮຽນເກັ່ງທີ່ຈົບຊັ້ນ ມ.7 ແລະ ໄດ້ໃບປະກາດແດງໃນສົກ 2025-2026 ເຊິ່ງທາງແຂວງຈະໄດ້ມອບເງິນສະໜັບສະໜູນ ຫຼື ອັດສີດໃຫ້ຈຳນວນ 50 ລ້ານກີບ, ໃຫ້ຕົວເລກໄປຮຽນໃນລະດັບປະລິນຍາຕີ, ພາຍຫຼັງຮຽນຈົບມາກໍຈະໄດ້ຮັບບັນຈຸເຂົ້າເປັນລັດຖະກອນເປັນພະນັກງານລັດ ຕາມຊັ້ນສາຍວິຊາທີ່ຮຽນມາ. ເຊິ່ງກໍໄດ້ເກີດເປັນບັນຫາ ແລະ ສັງຄົມກໍໄດ້ຕັ້ງຄຳຖາມຜ່ານສື່ອອນລາຍຕ່າງໆນານາວ່າ ທາງແຂວງຈະເຮັດໄດ້ແທ້ບໍ່? ຮຽນຈົບມາຈະຮັບເຂົ້າເປັນລັດຖະກອນແທ້ບໍ່? ຕໍ່ກັບບັນຫາທີ່ເກີດຂຶ້ນ, ທ່ານເຈົ້າແຂວງແຂວງເຊກອງກໍໄດ້ມີຄຳເຫັນຊີ້ແຈງ ເພື່ອໃຫ້ເກີດຄວາມກະຈ່າງແຈ້ງຕໍ່ສັງຄົມວ່າ ໃນວັນທີ 2 ກັນຍາ 2025 ທີ່ຜ່ານມາ, ທ່ານເຈົ້າແຂວງເຊກອງໄດ້ເຂົ້າຮ່ວມພິທີໄຂສົກຮຽນໃໝ່ ແລະ ກໍໄດ້ມີຄຳເຫັນໂອ້ລົມຄະນະພັດທະນາການສຶກສາ, ຜູ້ບໍລິຫານການສຶກສາ, ພະນັກງານຄູອາຈານ ແລະ ນັກຮຽນນັກສຶກສາທີ່ເຂົ້າຮ່ວມໃນພິທີ ເພື່ອນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍ ແນໃສ່ພັດທະນາການສຶກສາ ແລະ ກິລາໃຫ້ດີຂຶ້ນ. ໃນນີ້ກໍໄດ້ມີຄຳເຫັນກ່ຽວກັບການກຳນົດນະໂຍບາຍເງິນອັດສີດໃຫ້ຜູ້ທີ່ຮຽນດີຮຽນເກັ່ງ, ໂດຍສະເພາະແມ່ນນັກຮຽນທີ່ຮຽນຈົບຊັ້ນ ມ.7 ແລະ ໄດ້ໃບປະກາດແດງ, ເຊິ່ງທາງແຂວງຈະມີນະໂຍບາຍມອບເງິນໃຫ້ຈຳນວນ 50 ລ້ານກີບ, ໃຫ້ຕົວເລກໄປຮຽນວິຊາຊີບໃນລະດັບປະລິນຍາຕີ ແລະ ພາຍຫຼັງທີ່ຮຽນຈົບມາ, ຖ້າມີຕົວເລກລັດຖະກອນ ກໍຈະໃຫ້ບຸລິມະສິດຮັບເຂົ້າເປັນພະນັກງານລັດຖະກອນໂດຍບໍ່ມີການສອບເສັງ. ບໍ່ແມ່ນຮຽນຈົບມາແລ້ວຈະໄດ້ເປັນລັດຖະກອນເລີຍ, ເຊິ່ງການກຳນົດນະໂຍບາຍນີ້ກໍເພື່ອເປັນການຊຸກຍູ້ສົ່ງເສີມການສຶກສາ, ຊຸກຍູ້ສົ່ງເສີມໃຫ້ເດັກໃນເກນອາຍຸໄດ້ເຂົ້າໂຮງຮຽນ ແລະ ຫັນມາສົນໃຈໃນການຮຽນຫຼາຍຂຶ້ນ. ອັນສຳຄັນແມ່ນເພື່ອແກ້ໄຂບັນຫາປະລະການຮຽນຂອງນ້ອງນັກຮຽນໃຫ້ຫຼຸດລົງ. ທ່ານເຈົ້າແຂວງເຊກອງໃຫ້ຮູ້ຕື່ມອີກວ່າ, ປັດຈຸບັນຄະນະພັກ, ຄະນະນຳຂອງແຂວງ ກໍໄດ້ມີການປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອແຕ່ງຕັ້ງຄະນະຊີ້ນຳລວມ, ຄະນະກຳມະການ ແລະ ກອງເລຂາຊ່ວຍຄົ້ນຄວ້າ, ກຳນົດພາລະບົດບາດ, ສິດ ແລະ ໜ້າທີ່ ເພື່ອພ້ອມກັນປະຕິບັດນະໂຍບາຍດັ່ງກ່າວໃຫ້ເປັນຮູບປະທຳຕົວຈິງ ແລະ ເຊື່ອແນ່ວ່າຈະເປັນນະໂຍບາຍທີ່ຊ່ວຍກະຕຸກຊຸກຍູ້ ເຮັດໃຫ້ວຽກງານການສຶກສາພາຍໃນແຂວງໄດ້ຮັບການພັດທະນາ ຫັນໄປສູ່ຄຸນນະພາບໃໝ່ທີ່ດີຂຶ້ນກວ່າເກົ່າ. ກ່ຽວຂ້ອງເຂົ້າຮ່ວມ. ທ່ານ ພູທອນ ແກ້ວດວງມະນີ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບ 50 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງໜັງສືພິມວຽງຈັນໃໝ່, ເຊິ່ງໜັງສືພິມວຽງຈັນໃໝ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ກັນຍາ 1975. ຕະຫຼອດໄລຍະຜ່ານມາໄດ້ມີການເຄື່ອນໄຫວຄື ປີ 1975 ຫາປີ 1983 ໄດ້ພິມໜັງສືພິມເປັນຂາວດຳມີສີ່ໜ້າ, ຍອດຈຳໜ່າຍ 1,200 ສະບັບ. ປີ 1984 ຫາ 1989 ໄດ້ເພີ່ມໜ້າພິມຈາກສີ່ໜ້າເປັນແປດໜ້າ, ມີຍອດຈຳໜ່າຍເພີ່ມຂຶ້ນ 3,000 ສະບັບຕໍ່ວັນ. ປີ 1990 ຫາ 1993 ໄດ້ປັບປຸງແບບແຜນຄຸ້ມຄອງການຜະລິດໜັງສືພິມຄືນໃໝ່. ປີ 1994 ຫາ 2004 ໜັງສືພິມວຽງຈັນໃໝ່ໄດ້ຮັບຄວາມສົນໃຈຈາກມະຫາຊົນ ແລະ ບັນດາບໍລິສັດຫ້າງຮ້ານທີ່ອຸປະຖຳດ້ວຍການໂຄສະນາ ນັບມື້ກວ້າງຂວາງ, ຈຶ່ງເຮັດໃຫ້ໜ້າໜັງສືພິມເພີ່ມຂຶ້ນ, ຍອດພິມຈຳໜ່າຍກໍເພີ່ມຂຶ້ນເປັນ 4,000 ສະບັບຕໍ່ວັນ. ປີ 2005 ຫາ 2014 ຍອດພິມຈຳໜ່າຍເພີ່ມຂຶ້ນ 5,700 ສະບັບ. ປີ 2015 ຫາ 2019 ຍອດພິມຈຳໜ່າຍຄ່ອຍໆຫຼຸດລົງເຫຼືອພຽງ 3,200 ສະບັບຕໍ່ວັນ, ຍ້ອນສື່ສັງຄົມອອນລາຍເຂົ້າມາມີບົດບາດ, ຈຶ່ງເຮັດໃຫ້ການໂຄສະນາປະຊາສຳພັນສິນຄ້າຢູ່ໜ້າໜັງສືພິມບໍ່ໄດ້ຮັບຄວາມນິຍົມ. ມາຮອດປີ 2020 ເຖິງປັດຈຸບັນ, ຍ້ອນເກີດການລະບາດຂອງພະຍາດໂຄວິດ-19, ສະພາບເສດຖະກິດຝືດເຄືອງ, ຈຶ່ງເຮັດໃຫ້ຍອດພິມຈຳໜ່າຍຫຼຸດລົງເຫຼືອພຽງ 1,000 ກວ່າສະບັບຕໍ່ວັນ. ມາຮອດປັດຈຸບັນ, ໜັງສືພິມວຽງຈັນໃໝ່ມີຫ້າຜະລິດຕະພັນຄື ໜັງສືພິມວຽງຈັນໃໝ່ລາຍວັນ, ເວັບໄຊ, ໜັງສືພິມອອນລາຍວຽງຈັນໃໝ່, ໜັງສືພິມອອນລາຍວຽງຈັນທຸລະກິດສັງຄົມ, ຢູທູບທີ່ມີເນື້ອໃນ ແລະ ຮູບພາບ, ຄລິບວິດີໂອເປັນພາສາລາວ ໂດຍຜ່ານເຄືອຂ່າຍອິນເຕີເນັດ ແລະ ອື່ນໆ. ເວົ້າລວມແລ້ວ, ໃນຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ, ບວກໃສ່ຄວາມເອົາໃຈໃສ່ຢ່າງຕັ້ງໜ້າຂອງຄະນະນຳ, ຄວາມເປັນເຈົ້າການບຸກບືນ, ສູ້ຊົນຜ່ານຜ່າຄວາມຫຍຸ້ງຍາກຂອງຖັນແຖວພະນັກງານນັກຂ່າວ, ນັກຂຽນ ແລະ ເພື່ອນຮ່ວມງານທຸກໆຄົນ, ໄດ້ເຮັດໃຫ້ໜັງສືພິມວຽງຈັນໃໝ່ ກ້າວຜ່ານເສັ້ນທາງແຫ່ງການພັດທະນາ ແລະ ໄດ້ມີຜົນສຳເລັດ, ມີບາດກ້າວຂະຫຍາຍຕົວຢ່າງໜັກແໜ້ນ. ໜັງສືພິມວຽງຈັນໃໝ່ສາມາດເຮັດຫຼອນບົດບາດ ແລະ ໜ້າທີ່ອັນມີກຽດຂອງຕົນ, ຮັບປະກັນການເຮັດໜ້າທີ່ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ລະບຽບກົດໝາຍ, ແຜນພັດທະນາຂອງຊາດ, ກໍຄືຂອງຊາວນະຄອນຫຼວງວຽງຈັນ, ເປັນເວທີໃນການແລກປ່ຽນຂໍ້ມູນຂ່າວສານ, ທັດສະນະ, ການສະເໜີບັນຫາ, ການສ່ອງແສງສະພາວະຄວາມເປັນຈິງຂອງສັງຄົມ, ເສີມຂະຫຍາຍສິດເປັນເຈົ້າຂອງຊາວນະຄອນຫຼວງວຽງຈັນ, ຂອງບັນດາຊັ້ນຄົນ ແລະ ເຜົ່າຕ່າງໆ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່ຢ່າງສົມກຽດ.